ຮໂລ ສະບາຍດີພີ່ນ້ອງ ສະບາຍດີກັນອີກຄັ້ງໜຶ່ງເນາະ. ໃນມື້ນີ້ຊິພາພີ່ນ້ອງມາເບິ່ງການເດີນທາງຈາກທ່າແຂກໄປວຽງຈັນເນາະ ວ່າເຮົາຈະໃຊ້ເວລາຈັກຊົ່ວໂມງເນາະ ແລ້ວກໍມາເບິ່ງເສັ້ນທາງນຳກັນວ່າ ເສັ້ນທາງທີ່ຈະໄປນີ້ມັນດີແລ້ວບໍ່ ຫຼືຍັງບໍ່ດີເນາະ. ເພາະແຕ່ລະເທື່ອທີ່ເຮົາຂຶ້ນໄປວຽງເນາະ ເສັ້ນທາງຈະບໍ່ດີ ຈະສ່ວນໃຫຍ່ກໍໃຊ້ເວລາ ແລ້ວກໍຢາກຫຼາຍຢູ່ໜ້ອຍໜຶ່ງເນາະ. ສະນັ້ນແລ້ວ ມາເບິ່ງນຳກັນວ່າມື້ນີ້ເຮົາຈະຮອດວຽງຈັນຈັກໂມງເນາະ. ເຮົາຈະອອກທ່ຽວປະມານບໍ່ 8 ໂມງກໍ 9 ໂມງແຫຼະເນາະ. ມາເບິ່ງນຳກັນ ຕິດຕາມນຳກັນເດີວ່າ ບ້ານນອກເຂົ້າເມືອງຈະເປັນແນວໃດເນາະ. ນີ້ກັນເນາະ ເຮົາກໍມາແຕ່ເຊົ້າເນາະ ຍັງບໍ່ທັນມີຄົນ. ນີ້ ມາຂີ່ລົດຄັນນີ້ ລໍຕິດຕາມນຳກັນເດີ. ຈັກໜ່ອຍເຮົາຈະເຂົ້າໄປຊື້ປີ້ເນາະ. ຖ້າຜູ້ໃດເບິ່ງຄລິບນີ້ແລ້ວກໍຝາກກົດໄລ ກົດແຊ ກົດຕິດຕາມໃຫ້ແດ່ເດີ ເພື່ອເປັນກຳລັງໃຈໃຫ້ເຮັດຄລິບຕໍ່ໆໄປເນາະ. ສະນັ້ນຝາກຕິດຕາມເດີ ໄປກັນເລີຍ. ຕອນນີ້ເຮົາກຳລັງຈະອອກເດີນທາງລະ ກຳລັງຊື້ ນັ່ງນີ້ກໍໄດ້ ນັ່ງຂ້າງໆບໍ່ ມາກ່ອນ. ສະບາຍດີ ຕອນນີ້ເຮົາຂຶ້ນຮອດລົດແລ້ວເນາະພີ່ນ້ອງ ຂຶ້ນລົດແລ້ວ. ນີ້ແມ່ນລົດເນາະ ນີ້ແມ່ນລົດທີ່ເຮົາຈະໄປໃນມື້ນີ້. ຕອນນີ້ກຳລັງຈະອອກເດີນທາງເນາະ ໂດຍລົດເມເນາະ. ໂອ້ ຢ້ານມີແຕ່ແລ່ນເລີຍນະ. ຕອນນີ້ກຳລັງອອກເດີ ກຳລັງຄ່ອຍໆ ຂະຫຍັບອອກແຕ່ຄິວ. ເຂົາເຈົ້າມາສີ່ຄົນແລ້ວໄປເລີຍ. ຕອນນີ້ອອກມາແຕ່ຄິວແລ້ວ ແຕ່ວ່າຍັງຖ້າຄົນຢູ່ເນາະ. ໂອ້ ອາກາດກໍຮ້ອນຫຼາຍພີ່ນ້ອງ ລົດກໍບໍ່ມີແອ ບໍ່ມີແອເລີຍລົດນະ. ຢ່າງທີ່ຫຼາຍ ເຈົ້າຕ້ອງເອົາປີ້ມາ. ອໍ ປີ້ມາກໍຄືຖືກຫຼັກການ ເອົາປີ້ໃຫ້. ຕາມຮັບຊົມຕໍ່ໆໄປເນາະ. ຕອນນີ້ເວລາ 9 ໂມງ 52 ເນາະ ຮອດສອງຫ້ອງເນາະ ກຳລັງຮອດສອງຫ້ອງ ບໍ່ຮູ້ວ່າໄວຫຼືຊ້າ ປຽກ ຮ້ອນແນ່. ເດີນທາງຕໍ່ໄປ. ຕອນນີ້ 10 ໂມງ 10 ໂມງ 40 ຮອດທາງແບງແລ້ວ. ຮ້ອນ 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 ຮ້ອນຂະໜາດເລີຍ. ເດີນທາງຕໍ່ ເດີນທາງຕໍ່. ເຢັນກໍມີເດີ. ນເນາະ. ເບິ່ງນ້ຳລົງຫຼາຍ. ກວ້າງ ຫາກຕົກບໍ່ດົນເນາະ ມັນລະບາຍ ນ້ຳຂຶ້ນເນາະ ປ່ອຍນ້ຳເພີ່ມ. ປີນີ້ເຂົາ ນ້ຳເພີ່ມນີ້ມັນເພີ່ມທາງນາກາຍ ເຂົາເກັບນ້ຳບໍ່ໄດ້ຫຼາຍເນາະ ເຂົາປ່ອຍອອກຕະຫຼອດເລີຍ. ນ້ຳຂອງ ນ້ຳຂອງຂຶ້ນແລ້ວນີ້. ເນາະ ເບິ່ງດູ ຕອນນີ້ກຳລັງຮອດຕົວເມືອງປາກຊັນເນາະ 12 ໂມງ 16 ນາທີ. ຮອດແລ້ວ ຮອດແລ້ວຕົວເມືອງ 12 ໂມງຮອດປາກຊັນ 3-4 ໂມງກໍຮອດແລ້ວວຽງເນາະ. ແຕ່ກ່ອນອື່ນມັນຫິວເຂົ້າແຮງ. ກ່ອນອື່ນມັນ ເຂົາຊິຈອດຢູ່ບໍ່ແລ້ວນີ້. ນີ້ທາງລົດເມເພິ່ນກໍໄດ້ຈອດໃຫ້ເຮົາກິນເຂົ້າທ່ຽງເນາະ ຢູ່ທີ່ຮ້ານເຂົ້າປຽກເນາະ. ໂອ້ ຄົນລົງມາແຕ່ລົດເມກໍຫຼາຍຫຼາຍ ພີ່ນ້ອງ ເບິ່ງດູ ຕັ້ງຫຼາຍເລີຍເນາະ. ເຮົາກໍຮ້ານເຂົ້າປຽກນີ້ກໍເປັນເຂົ້າປຽກແບບບຸບເຟຜັກເນາະ ສາມາດມາຕັກເອົາໄດ້ຕາມໃຈເນາະ ຜັກເນາະ. ໃຜມາກິນຫຼາຍກໍເອົາຫຼາຍ ໃຜກິນໜ້ອຍກໍເອົາໜ້ອຍໄດ້ເນາະ ແຕ່ຢ່າໃຫ້ມັນເຫຼືອ. ສ່ວນໂຕເຮົາກະແນວມັກກະອີ່ຫຍັງ ໝາກຖົ່ວເນາະ ເປັນສ່ວນຫຼາຍ ກໍຈະຈັບເອົາ ຈະເອົາໝາກຖົ່ວແຫຼະ ຫຼັກໆ ຈະເອົາໝາກຖົ່ວຫຼາຍໆກວ່າໝູ່ເນາະ. ກໍເລືອກເອົາຜັກກະໄປໄວ້ກ່ອນ ເພາະວ່າຄົນຫຼາຍເນາະ ຍັງບໍ່ທັນສັ່ງເຝີ ເອົາໝາກຖົ່ວອີກ. ຫຼັງຈາກໄດ້ຜັກແລ້ວກໍຍ່າງເລາະຫາໂຕະວ່າຈະລົງໂຕະໃດເນາະ ເພາະຄົນຫຼາຍເນາະ ໂຕະກໍເກືອບເຕັມ ສຸດທ້າຍກໍຍັງມີໂຕະວ່າງ ກໍໄດ້ລົງໂຕະນີ້ເນາະ. ຫຼັງຈາກເລືອກໂຕະເອົາຜັກໄປໄວ້ຢູ່ໂຕະແລ້ວ ເຮົາກໍໄດ້ມາຢືນຕໍ່ຄິວເນາະ ເພື່ອເຮັດຫຍັງ ເພື່ອສັ່ງເຂົ້າປຽກເນາະ. ຢູ່ຮ້ານເພິ່ນກໍຈະມີຫຼາຍຢ່າງ ມີເຊັ່ນເຝີ ມີເຊັ່ນເຂົ້າປຽກໝູ ຕົ້ມຕ່າງໆເນາະ ແລ້ວແຕ່ມັກເນາະ ຜູ້ໃດມັກໂຕໃດກໍສັ່ງໂຕນັ້ນເນາະ. ສ່ວນໂຕບ່າວແຊນເອງມັນຈະໄດ້ສັ່ງເປັນເຂົ້າປຽກໝູກອບເນາະ. ແມ່ຄ້າເພິ່ນກໍເຮັດລຸດວັດລຸດວັດ ມັນບໍ່ທັນເນາະ ເພາະຄົນຫຼາຍ. ຫຼັງຈາກສັ່ງແລ້ວກໍຢືນຖ້າດົນໜ້ອຍໜຶ່ງເນາະ ຄົນຫຼາຍເນາະ ຢືນຖ້າດົນໜ້ອຍໜຶ່ງເພື່ອຈະໄດ້. ຫຼັງຈາກໄດ້ເຂົ້າປຽກແລ້ວ ເຮົາກໍຈະຍ່າງກັບໄປໂຕະທີ່ເຮົາເອົາຜັກໄປປະໄວ້ຫັ້ນແຫຼະພີ່ນ້ອງ. ຍ່າງ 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 ຍ່າງເນາະ ມາຮອດກະທຳການປຸງເຂົ້າປຽກ ປຸງໃສ່ຕາມຄວາມມັກເນາະ ປຸງ ປຸງ ປຸງ. ຫຼັງຈາກປຸງແລ້ວກະ ຫ້ວຍ ຫິວເຂົ້າກະຫິວເນາະ ຂໍກິນກ່ອນເລີຍ ງັບກ່ອນນະເນາະ. ໂອເຄ ສະນັ້ນພີ່ນ້ອງຝາກຕິດຕາມແດ່ເດີ ບ່າວແຊນກິນເຂົ້າປຽກກ່ອນ ໄປກິນເຂົ້າປຽກກ່ອນເດີ ບາຍບາຍ. ສະບາຍດີທຸກຄົນ, ຕອນນີ້ເຮົາກະໄດ້ລົງມາຈາກລົດເມແລ້ວເນາະ, ຮອດຄິວລົດສາຍໃຕ້ແລ້ວ. ຈະເບິ່ງບັນຍາກາດຕອນລົງມາ ກະຄົນກະຈະຫຼາຍເລີຍ. ກາດນະ ເຮົາຂີ່ລົດຄັນນີ້ແຫຼະ. ຕອນນີ້ແມ່ນຈະເຫັນວ່າມີຕຸກໆຢູ່ ກະມາຮັບຫຼາຍ. ຕອນນີ້ແມ່ນເຮົາຢູ່ຄິວລົດສາຍໃຕ້ນະພີ່ນ້ອງ. ຄິວລົດສາຍໃຕ້ຄົນຈະຫຼາຍແດ່ເນາະ. ໂອເຄເນາະພີ່ນ້ອງ, ຄລິບເຮົາກະຈະຈົບພຽງເທົ່ານີ້ເນາະ. ເຮົາຈະມາສະຫຼຸບເບິ່ງວ່າໄລຍະທາງເປັນແນວໃດເນາະ. ໄລຍະທາງກະ 300 ກວ່າຫຼັກເນາະ. ເຮົາໃຊ້ເວລາ ເຮົາຂຶ້ນລົດຢູ່ທ່າແຂກ ອອກລົດປະມານ 8 ໂມງເຄິ່ງເນາະ, ແຕ່ເພິ່ນອອກແທ້ໆປະມານ 9 ໂມງພຸ້ນແຫຼະ ເພາະອອກໄປເພື່ອຖ້າເອົາຄົນເອົາຫຍັງເນາະ. ອອກລົດ 9 ໂມງ ມາຮອດພີ້ 4 ໂມງເນາະ, ໄລ່ເບິ່ງເນາະ ຫຼາຍຊົ່ວໂມງເຕີບ 5-6 ຊົ່ວໂມງ ເພື່ອຊິຮອດ. ສຳລັບເສັ້ນທາງແຕ່ທ່າແຂກມາວຽງຈັນເນາະ ກະເຫັນວ່າເສັ້ນທາງກະເລີ່ມດີຫຼາຍພາກສ່ວນແລ້ວ, ຍັງຢູ່ບ່ອນກາຍປາກກະດິງມາກຳລັງເຮັດໜ້ອຍໜຶ່ງ, ແຕ່ທາງທີ່ຍາກທີ່ຍັງເປັນຂຸມຢູ່ ແຖວປາກງື່ມເນາະ ຍັງຍາກຫຼາຍຢູ່. ສະນັ້ນຜູ້ໃດທີ່ຈະຂຶ້ນມາວຽງກະ ໂອ້ ຖືວ່າສະດວກສະບາຍຫຼາຍເນາະ, ເພິ່ນກະເຮັດທາງໃຫ້ງາມແລ້ວມາ. ສະນັ້ນແລ້ວ ຄລິບນີ້ເຮົາກະຈະຈົບພຽງເທົ່ານີ້ເນາະ. ຝາກພີ່ນ້ອງທຸກຄົນກົດໄລ ກົດແຊ ກົດຕິດຕາມໃຫ້ແດ່ເດີ. ຝາກຕິດຕາມຄລິບຕໍ່ໆໄປຂອງບ່າວແຊນແດ່ເດີ. ຄລິບນີ້ຈົບພຽງເນາະ. ບາຍບາຍ ບາຍກັນເລີຍ.